ໂດຍ ສະບາຍດີທັງສູ່ສາວໂສດ ຄັ້ງແລກເນາະທີ່ມາຫາເພິ່ນ. ແມ່ນ ກ່ອນອື່ນເຮົາກໍຊິຂໍອະນຸຍາດຖາມຊື່ສຽງນາມຂອງທາງເພິ່ນກ່ອນເນາະ. ຊື່ວ່າຈັ່ງໃດ? ຊື່ສາວເຄດເນາະ. ຊື່ ເຄດບໍ? ໂດຍ. ໂອ້. ອາຍຸຈັກປີ? ວັນເກີດມື້ນີ້ກໍເປັນ 26 ປີພໍດີ. ໂອ້ ວັນເກີດມື້ນີ້ເລີຍໄດ໋ ອັນນີ້ນະ. ຄື 26 ໂດຍ ມື້ນີ້ແມ່ນບໍ່? ມື້ນີ້ ມື້ນີ້ເປັນວັນເກີດເລີຍອີກ. ເປັນວັນເກີດ. ປາດໂທ້ ປາດໂທ້ ຖ້າເຈອາມາຈັບ. ຂອງຂວັນວັນເກີດຢາກໄດ້ຫຍັງ ລະຫວ່າງຜູ້ບ່າວກັບເປັນກ່ອງນີ້? ຍັງບໍ່ມີເນາະ. ຍັງບໍ່ມີບໍ? ໂດຍ. ຜູ້ບ່າວໄດ້ຊະ? ຜູ້ບ່າວຢູ່ໃສ ຍັງບໍ່ມີນະ. ຜູ້ບ່າວກໍບໍ່ມີ. ໂດຍ. ໂອ້ ສະແດງວ່າເປັນໂສດແມ່ນບໍ່ຊຸມື້ນີ້? ແມ່ນ. ໂສດແທ້ແນ່ນອນ. ໂດຍ. ໂອ້ ກໍຄືທີ່ຜ່ານມາເນາະ ກໍຄືຜູ້ຈົບຜູ້ງາມຢູ່ ເຄີຍໂອ້ລົມກັບຜູ້ບ່າວຢູ່ບໍ່ທີ່ຜ່ານມາຊະ? ກໍບໍ່ມີເນາະ ມີແຕ່ແບບວ່າມາ ກໍຄຸຍຫຼິ້ນນິດໜ້ອຍກໍຫາຍໄປ. ໂອ້ ໂດຍ ຄຸຍເລັກນ້ອຍເຂົ້າມາ ທຳຄວາມຮູ້ຈັກແລ້ວກໍງຽບໄປແມ່ນບໍ່? ໂດຍ. ແລ້ວກະໃນກໍລະນີທີ່ແບບໄດ້ອອກມາເປີດໃຈເນາະ. ໂດຍ. ຄືຈັ່ງໃດ ຢາກໄດ້ເປັນຄູ່ເລີຍບໍ່ ຫຼືວ່າຢາກໄດ້ມາແບບໂອ້ລົມຄຸຍກັນທຳມະດາຊື່ໆ? ກະແລກໆກະຄຸຍກັນກ່ອນເນາະ ສຶກສາດູໃຈກັນກ່ອນ. ຄັນເຖິງຂັ້ນເປັນຄູ່ຊີວິດກະຈັ່ງວ່າກັນອີກເທື່ອໜຶ່ງ. ໂດຍ. ກະຢາກໄດ້ຄົນຄຸຍ ຢາກໄດ້ຄົນຮູ້ໃຈແມ່ນບໍ່? ແມ່ນ. ເລື່ອງອະນາຄົດນີ້ກະ ຫ້ວຍ ມັນກະແນ່ນອນຢູ່ແລ້ວເນາະ. ແມ່ນ. ມັນກະຕ້ອງມີຄູ່ມີຫຍັງຫັ້ນແຫຼະ. ໂດຍ. ແຕ່ກະຊິເຈີໄວຫຼືຊ້າເທົ່ານັ້ນເນາະ. ໂດຍ. ແມ່ນ. ຄືທາງສາວເຄດເນາະ. ໂດຍ. ອາຍຸເຕັມ 26 ມື້ນີ້ ຖ້າເກີດວ່າຢາກໂອ້ລົມນີ້ ຜູ້ບ່າວຊີ້ນະ ອາຍຸເພິ່ນປະມານເທົ່າໃດ? ຄັນນ້ອຍສຸດເບາະ ກໍປະມານ ກໍໃຫ້ເປັນຜູ້ໃຫຍ່ແດ່ເນາະ ກໍ 26 ປີຂຶ້ນໄປ. 26 ຂຶ້ນໄປແມ່ນບໍ່? ໂອ້ ກໍຄືລຸ້ນລາວຄາວດຽວນີ້ຄືໂອເຄ. ແມ່ນ. ຄຸຍກັນໄດ້ເນາະ. ແມ່ນ. ໂດຍ ໂດຍ ໂດຍ. 26 ຂຶ້ນຮອດໃສເນາະ? ແລ້ວແຕ່ອາຍຸເນາະ ແຕ່ວ່າ 40 50 ກໍບໍ່ເປັນຫຍັງເນາະ. ກໍຄຸຍໄດ້ແມ່ນບໍ່? ກໍຄຸຍໄດ້ຄືກັນ. ທີ່ຜ່ານມາເຄີຍແບບລົມຜູ້ບ່າວລຸ້ນໃຫຍ່ຢູ່ບໍ່? ບໍ່ ບໍ່ເຄີຍໄດ໋. ໂອ້. ສ່ວນຫຼາຍກໍໄວລຸ້ນ ລຸ້ນຄາວດຽວກັນເນາະ. ລຸ້ນລາວຄາວດຽວ. ໂດຍ. ໂອ້. ໂດຍ ໂດຍ. ຮອບນີ້ກໍເລີຍວ່າ ຄັນ 40-50 ກໍຄືຍັງໄດ້ຢູ່ເນາະ. ລອງລົມເບິ່ງ ເພື່ອວ່າເພິ່ນເປັນຜູ້ໃຫຍ່ ເພິ່ນອາດຊິມີຄວາມເປັນຜູ້ນຳເນາະ. ລຸ້ນແບບ 40-50 ຈັ່ງຊີ້ ຄືຈະວ່າເນາະ ເພິ່ນອາດຈະເຄີຍມີປະສົບການຈັ່ງຊີ້ ອາດຈະເຄີຍມີເມຍບໍ່ ຫຼືວ່າອາດຈະລູກຕິດຈັ່ງຊີ້ຫັ້ນນະ. ໂດຍ. ບໍ່ຕິບໍ່ຫຍັງບໍ່? ກະບໍ່ຕິເນາະ ເພາະວ່າເຮົາກະໂອ້ລົມກັນກ່ອນນະ ກະຍັງບໍ່ເຖິງຂັ້ນແບບວ່າຕົກລົງປົງໃຈເນາະ. ໂດຍ ກະໄດ້ຄືກັນ. ກະສະໄຕແບບວ່າເຈົ້າຊິມີລູກບໍ່ ຫຼືວ່າເຄີຍມີເມຍມາກ່ອນກໍແລ້ວແຕ່ເນາະ. ໂດຍ. ຂໍແຕ່ວ່າຜູ້ທີ່ເຂົ້າມາຫາເຮົານີ້ ເພິ່ນມີຄວາມຈິງໃຈກັບເຮົາສ່ຳໃດເນາະ. ແມ່ນ. ຊິດູແລເຮົາໄດ້ບໍ່ຈັ່ງຊີ້ເນາະ. ໂດຍ. ໂດຍ ໂດຍ. ແຕ່ວ່າທາງເຈົ້ານີ້ກະຄືຊິຍັງບໍ່ເຄີຍສ້າງຄອບຄົວແມ່ນບໍ່? ກະເຄີຍແລ້ວເນາະ. ໂອ້ ເທື່ອໜຶ່ງ ເຄີຍແລ້ວເທື່ອໜຶ່ງ. ແລ້ວແມ່ນ. ກະເປັນອະດີດ ກະຄັນນັບມາປັດຈຸບັນກະປະມານ 7 ປີໜ້າຊິໄດ້ເນາະ. ໂອ້. ດົນເຕີບເນາະ. ຖືວ່າຄອງໂສດມານີ້ກະຍາວນານເນາະ. ແມ່ນ ຍາວນານ. ໂດຍ. ໂດຍ. ເຄີຍມີຄອບຄົວຈັ່ງຊີ້ນະ ຈັ່ງໃດ ມີລູກມີຫຍັງແລ້ວບໍ່? ຍັງບໍ່ເຄີຍເນາະ. ອໍ ແຕ່ວ່າ ເອົາງ່າຍໆ ກໍຄືແບບ ກໍແຕ່ງງານກັນນີ້ແຫຼະ ແຕ່ວ່າເຮົາພັດບໍ່ໄດ້ຢູ່ນຳກັນຫັ້ນນະ ກໍຄືຢູ່ເຮືອນໃຜເຮືອນມັນ. ຄືວ່າຈັ່ງຊັ້ນ ບັດນີ້ມັນເປັນແນວໃດໃນກໍລະນີນີ້? ກໍຄືມີຫຼາຍຢ່າງ ຫຼາຍສາເຫດ ກໍຄືແບບບໍ່ໄດ້ຮັກກັນແບບເຖິງຂັ້ນແບບນີ້ຫັ້ນນະ ແບບສ່ວນຫຼາຍກໍກ່ຽວກັບຜູ້ໃຫຍ່ເພິ່ນເນາະ ແບບເພິ່ນເອົາຫັ້ນນະ. ແບບຜູ້ໃຫຍ່ເວົ້າກັນເອງ ແມ່ນ ເວົ້າ ແບບ ກໍຄືຕອນແລກຂ້ອຍກໍຄິດວ່າແບບຢູ່ນຳກັນອາດຊິສຶກສາດູໃຈກັນໄປກ່ອນ ອາດຊິຮັກກັນກໍໄດ້ເນາະ. ແຕ່ກີ້ຂ້ອຍກໍຄິດແນວນັ້ນ ແຕ່ວ່າຢູ່ໄປຢູ່ມາພັດເຮົາພັດບໍ່ໄດ້ຢູ່ນຳກັນຫັ້ນເດ. ມັນກໍເລີຍບໍ່ມີຄວາມສຳພັນເນາະ. ແມ່ນ ກໍບໍ່ມີຄວາມສຳພັນ ກໍຄືແບບບໍ່ໄດ້ຮັກກັນນະ ເວົ້າງ່າຍໆ. ໂດຍ ໂດຍ ໂດຍ. ໂດຍ. ໂອ້. ມັນກໍເວົ້າຍາກເນາະ ຄັນແບບ ໂດຍ ກໍຄືເຮົາກໍມີປະສົບການແບບນັ້ນນະ. ອາດຈະເຄີຍແຕ່ງງານ ແຕ່ກະບໍ່ໄດ້ຢູ່ນຳກັນເນາະທຸກຄົນເນາະ. ເພາະວ່າເປັນທາງຜູ້ໃຫຍ່ເພິ່ນເວົ້າຄຸຍກັນເນາະ ແບບໃຫ້ເຮົານີ້ ຍັງເອີ້ນວ່າແຕ່ງກັບລູກຄົນນັ້ນລູກຄົນນີ້ເນາະ ແບບເພິ່ນຮູ້ຈັກກັນເນາະ ໃນຜູ້ໃຫຍ່ເພິ່ນ. ໂດຍ ກໍຄືນີ້ຄືເລື່ອງອະດີດເພິ່ນເນາະທຸກຄົນເນາະ. ໂດຍ. ເພິ່ນກໍຖືວ່າຄອງໂສດມາກໍຫຼາຍປີຫັ້ນແຫຼະ ເກືອບ 7 ປີ ຫຼືວ່າ 7 ປີແລ້ວເພິ່ນວ່າທຸກຄົນເນາະ. ເປັນແນວໃດ ແບບຄືວ່າຄອງໂສດມາດົນແທ້ ບໍ່ມີແດ່ບໍ່ຄົນທີ່ຖືກໃຈຫັ້ນນະ? ບໍ່ໄດ້ ຄັນຂ້ອຍຢູ່ໄທຂ້ອຍກໍເຮັດແຕ່ງານເນາະ ຄືໂຟກັສແຕ່ເລື່ອງງານຫັ້ນນະ. ອໍ ບໍ່ໄດ້ສົນໃຈເລື່ອງອື່ນເດ້. ໂດຍ ໂດຍ ໂດຍ. ບໍ່ມີເວລາແບບຊິໄປແບບໄປຫາແບບອັນນີ້ດອກ ຄັນມີກໍແບບທັກມາກໍເຂົາກໍ ສົມມຸດແບບບາງຄົນເຂົາກໍແບບຢາກຄຸຍຕະຫຼອດເນາະ ເຮົາກໍບໍ່ມີເວລາຫັ້ນເດຈ້ະ. ເຂົາກໍຢາກຢ່າລະເລີຍໄປເນາະ. ໂດຍ. ເຮົາກໍເວົ້າບໍ່ໄດ້ເດ້ແບບ ໂດຍ. ສິດຂອງເຂົາຫັ້ນນະ. ໂດຍ. ແຕ່ວ່າຄືເຈົ້ານີ້ກໍຫາກໍມາແຕ່ໄທແມ່ນບໍ່? ແມ່ນ. ມາໄດ້ຈັກມື້ແລ້ວນີ້? ສີ່ມື້ນີ້ເນາະ. ສີ່ມື້ນີ້. ໂດຍ. ມາພັກຜ່ອນບໍ່ ຫຼືວ່າ? ມາພັກຜ່ອນ ແລ້ວກໍມາພັກຜ່ອນຫັ້ນແຫຼະ. ໂອ້ ມັນບາດມືມຶງອະ. ຄິດວ່າຊິລົງໄປອີກຢູ່ບໍ່ນີ້? ແມ່ນ ລົງຫັ້ນແຫຼະເນາະ ຄັນບໍ່ລົງກໍບໍ່ໄດ້ ເພາະວ່າເຮົາຕ້ອງຫາເງິນເດ້. ໂດຍ. ຈຸດປະສົງໃນການໄປຫາເງິນມີແນວຢາກໄດ້ບໍ່ ຫຼືວ່າແນວໃດນີ້? ກະມີຫຼາຍຢ່າງເນາະ ແຕ່ເຮົາກໍຍັງບໍ່ໄດ້ທຳສຳເລັດຫັ້ນນະ. ໂອ້ ແນ່ນອນ ຄົນເຮົາກໍຕ້ອງມີແນວຢາກໄດ້ເນາະ ມີຄວາມຝັນເປັນຂອງຕົວເອງ. ແມ່ນແລ້ວ. ຄິດວ່າຂຶ້ນມາລອບນີ້ຊິພັກຜ່ອນຈັກເດືອນ ຫຼືວ່າຢູ່ສົງການເລີຍບໍ່? ບໍ່ຮອດເນາະທຸກຄົນ ເພາະວ່າ ໂອ້ ເພາະວ່າຂ້ອຍກໍລາບໍ່ໄດ້ດົນເດ້. ອໍ ອັນນີ້ຄືລາງານມາແມ່ນບໍ່? ແມ່ນ ເຕັມສຸດກໍເພິ່ນບອກວ່າປະມານ 2 ອາທິດ ແຕ່ຂ້ອຍອາດຊິບໍ່ຢູ່ຮອດຫັ້ນນະ. ຄືວ່າແລ້ວເຮົາກໍເປັນສາວທີ່ແບບຫາເງິນດ້ວຍຕົນເອງເນາະ. ແມ່ນ ຕ້ອງແບບດູແລຕົວເອງ ແບບລ້ຽງຕົວເອງຫັ້ນນະ. ໂດຍ. ໂດຍ ໂດຍ. ຂາດຕົງນີ້ບໍ່ໄດ້ເນາະ ຕ້ອງແບບວ່າຕ້ອງຫາເງິນໃຊ້ຕົວເອງ. ໂດຍ ໂດຍ. ເຮັດງານຢູ່ແຖວໃດນ້ອງ? ແຖວນົນບູລີເນາະ. ນົນບູລີ. ເປັນງານຫຍັງທີ່ເຈົ້າເຮັດນະ? ເປັນງານກ່ຽວກັບຮ້ານກ໋ວຍຕຽວເນາະ ເປັນ ບ້ານເຮົາກໍເອີ້ນຮ້ານເຝີ. ເປັນພະນັກງານເສີບບໍ່? ຂ້ອຍເຮັດໄດ້ເບິດທຸກຢ່າງ ທັງເສີບ ແລ້ວກະເຮັດກ໋ວຍຕຽວ ແລ້ວກະເກັບເງິນເນາະ ແລ້ວກະລ້າງຖ້ວຍລ້າງຊາມ. ທຸກໜ້າທີ່ໃນຮ້ານນະ ຄືເຮັດໄດ້ເບິດເລີຍ. ແມ່ນ. ໂອ້ ຖືວ່າເກັ່ງບໍ່ທຳມະດາ. ເຮັດເປັນຫຼາຍຢ່າງຈັ່ງຊີ້ ເງິນເດືອນສູງບໍ່? ກະຫຼາຍຢູ່ເນາະ. ໂອເຄບໍ່ສຳລັບຕົວເຈົ້າ? ແມ່ນ ກໍໂອເຄ. ອໍ ຢ້ານວ່າເຮັດເປັນຫຼາຍຢ່າງເບິດ ເງິນເດືອນຕ່ຳນ້ອຍກວ່າໝູ່ ຫຼືວ່າສ່ຳກັນກັບໝູ່ຈັ່ງຊີ້ຫັ້ນນະ. ກະຢູ່ໄປເລື້ອຍໆ ກໍອາດຊິຫຼາຍກວ່ານີ້ເນາະ ເພາະວ່າມັນກໍມີຄົນທີ່ຢູ່ຫຼາຍກວ່າຂ້ອຍກໍມີຄົນໜຶ່ງ. ແຕ່ເພິ່ນກໍໄດ້ເງິນເດືອນສູງກວ່າແມ່ນບໍ່? ແມ່ນ ເພິ່ນກໍສູງກວ່າຢູ່ແລ້ວ. ໂດຍ ໂດຍ ໂດຍ. ແຕ່ສ່ຳນີ້ເຮົາກໍພໍໃຈແລ້ວເນາະ. ສ່ຳນີ້ກໍຍັງພໍໃຈແລ້ວເນາະ. ແມ່ນ. ຖ້າວ່າຂຶ້ນໃຫ້ອີກນີ້ ໂອ້ຍ ຈັກຊິສ່ຳໃດເລີຍເນາະນີ້. ແມ່ນ. ໂດຍ ໂດຍ. ແລ້ວຄິດວ່າອາຍຸປະມານເທົ່າໃດຈັ່ງຊິພ້ອມສ້າງພ້ອມສານີ້? ຈັ່ງວ່າເຮົາກໍຕ້ອງແບບໂອ້ລົມກັນໄປເລື້ອຍໆເນາະ ຄັນຖືກໃຈກັນ ຫຼືວ່າໃດໆກໍຈັ່ງວ່າກັນອີກເທື່ອໜຶ່ງນະ. ຕອນນີ້ເຮົາກໍຕັດສິນໃຈບໍ່ໄດ້ເນາະ ເພາະວ່າເຮົາກໍ ໂດຍ ໂດຍ ເຄີຍຜ່ານອະດີດມານະ ບໍ່ຢາກໃຫ້ມັນຊ້ຳຮອຍ. ຄືວ່າເນາະ ເພິ່ນກໍຢາກຄຸຍກັບໃຜສັກຄົນ ຈົນວ່າມີຄວາມຮູ້ສຶກວ່າມັກຮັກເນາະ. ແມ່ນ. ມີຄວາມຮູ້ສຶກວ່າ ຄົນນີ້ຖືກສະເປັກເຮົາແລ້ວເນາະ ຫຼືວ່າຕົງຕາມທີ່ເຮົາຄາດໝາຍໄວ້ ກໍຢາກສ້າງຢາກສາເນາະ. ແມ່ນ. ໂດຍ ໂດຍ. ແຕ່ ແລະຢາກຖາມຈັ່ງຊີ້ ຕົງໆຈັ່ງຊີ້ເນາະ ແບບ ຖ້າເກີດແບບໜຸ່ມໆເພິ່ນຊິເຂົ້າມາຊີ້ນະ ເພິ່ນອາດຈະເຮັດໂຕບໍ່ຖືກບໍ່ ຫຼືວາງໂຕບໍ່ຖືກ ຢາກຮູ້ວ່າທາງເຈົ້ານີ້ມັກຜູ້ຊາຍແບບໃດຊີ້ຫັ້ນນະ. ກໍຄືມັກຄົນເອົາໃຈໃສ່ເນາະ ແບບວ່າ ກໍເອົາໃຈໃສ່ ສົມມຸດເຮົາຖາມຫາສາມີ ເທື່ອເຮົາບອກວ່າໄປຫຼິ້ນໄປຫຍັງຊີ້ນະ ເພິ່ນເວົ້າວ່າເພິ່ນບໍ່ວ່າງກໍບອກຕົງໆເນາະ. ໂດຍ. ຄົນ ມັກຄົນເອົາໃຈໃສ່ ເນາະ ແບບເລື່ອງບາງຢ່າງເຮົາກໍບໍ່ຈຳເປັນຕ້ອງບອກກໍໄດ້ເນາະ ແບບຄືເຮົາຢາກໄດ້ຫຍັງຈັ່ງຊີ້ຫັ້ນນະ. ກໍຄືຕ້ອງແບບໃຫ້ແດ່ເນາະ ເພິ່ນວ່າກໍ ໂດຍ ໂດຍ ເນາະ ໃສ່ໃຈ ເຮົາກໍຢາກມີໂມເມັນຈັ່ງຊັ້ນນະ ເອົາໃຈໃສ່ ເທກແຄເນາະ ບໍ່ຈຳເປັນຕ້ອງໃຫ້ເຮົາບອກວ່າ ແມ່ນວ່າ ຂ້ອຍຢາກໄດ້ຫຍັງຂ້ອຍກໍຕ້ອງເອີ່ຍ ແບບມັນເກີນໄປເນາະ ເຈົ້າເນາະ ຈະໄດ້ເພິ່ນວ່າເຮົາຊິບັງຄັບໃຈນະ. ໂດ ໂດຍ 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 ເນາະ. ແມ່ນແຫຼະ ເດືອນນີ້ກໍເປັນເດືອນຄວາມຮັກແລ້ວ 14 ກຸມພາ ເນາະ ແມ່ນ ວັນເກີດພໍດີທຸກຄົນເນາະ. ໂດຍ ໂດຍ ມີສະເປັກຕາຍໂຕຢູ່ບໍ່ຊະ? ສະເປັກຕາຍໂຕກໍ ຈັ່ງວ່າຄັນແບບໜ້າຕາດີແດ່ ນິໄສກໍດີກໍໂອເຄຢູ່ເນາະ. ໂດຍ ຄັນເວົ້າເລື່ອງຄວາມຮັກອີ່ຫຼີນະ ແຕ່ກໍຄັນບໍ່ໜ້າຕາດີກໍນິໄສດີກໍ ເຮົາກໍຮັບໄດ້ຄືກັນເນາະ. ໂດຍ ເພາະວ່າຂຶ້ນຢູ່ກັບສອງຄົນແບບເວົ້າກັນເອງ. ໂດຍ ແມ່ນຢູ່ເນາະ. ໂດຍ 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 ມັນຄືວ່າແຫຼະ ຄົນແຕ່ລະຄົນມັນກໍບໍ່ຄືກັນເນາະ. ແມ່ນ ບາງຄົນໜ້າຕາດີ ນິໄສອາດຈະບໍ່ດີ. ແມ່ນ ບາງຄົນໜ້າຕາບໍ່ດີ ແຕ່ນິໄສນີ້ກໍໂອເຄຊີ້ນະເນາະ. ໂດຍ ໂດຍ ກໍຄືວ່າແຫຼະ ຈັ່ງໃດກໍແລ້ວແຕ່ເນາະ ຊິເປັນຄົນທາງໃດ ໜຸ່ມທາງໃດທີ່ທັກເຂົ້າມາກໍແລ້ວແຕ່ ສຳຄັນກໍຢູ່ທີ່ນິໄສ ແລະ ການກະທຳເນາະ. ໂດຍ ໂດຍ ມັນວັດກັນຢູ່ໝ່ອງນີ້ແຫຼະ. ແລະ ແບບທາງເຈົ້ານີ້ ມື້ໃດມື້ໜຶ່ງແບບເກີດວ່າໄດ້ສ້າງຄອບຄົວຈັ່ງຊີ້ເນາະ ຫຼາຍໆຄົນກໍຢາກຮູ້ຫັ້ນແຫຼະ ວ່າໜຸ່ມໆມັນກໍຢາກຮູ້ວ່າ ທາງເຈົ້ານີ້ຈະສາມາດແບບອອກເຮືອນອອກຊານໄດ້ບໍ່ຈັ່ງຊີ້ຫັ້ນນະ? ກໍຕ້ອງເບິ່ງກ່ອນ ແບບວ່າສົມມຸດເນາະ ສົມມຸດເຮົາແບບແຕ່ງງານອີ່ຫຍັງ ກໍຄັນສົມມຸດວ່າຝ່າຍຊາຍເຂົາແບບບໍ່ມີຄົນດີໆ ເຂົາຢາກແຕ່ເຮົາໄປຢູ່ເຮືອນ ເຮົາກໍຕ້ອງເວົ້າກັນອີກເທື່ອໜຶ່ງເນາະ ເພາະວ່າສິນສອດອີ່ຫຍັງມັນກໍຕ້ອງອາດຊິຄ່ອນຂ້າງແພງຫັ້ນນະ ຄືຊຸມື້ນີ້ເນາະ. ໂອ້ ກໍແມ່ນຢູ່ເນາະ ແມ່ນ ກໍຄືບາງທີບາງຄົນອາດຈະບໍ່ເຂົ້າໃຈ ກໍຄືຖ້າວ່າຈັ່ງໃດ ແຕ່ງມາຢູ່ເຮືອນເຮົານີ້ກໍຄ່າດອງສ່ຳນີ້ແມ່ນບໍ່? ແມ່ນ ຫຼືວ່າເພິ່ນແຕ່ງເຮົາໄປຢູ່ນຳເພິ່ນ ກໍຄ່າດອງກໍຊິຂຶ້ນໄປອີກໜ້ອຍໜຶ່ງແມ່ນບໍ່? ແມ່ນ ແມ່ນແລ້ວ ແມ່ນ ແຕ່ສ່ວນຫຼາຍພັດ ຮີດຄອງເຮົາພັດ ສ່ວນຫຼາຍພັດ ຄັນຜູ້ຊາຍແບບນີ້ກໍແຕ່ງ ກໍຜູ້ຊາຍກໍມາຢູ່ເຮືອນຜູ້ຍິງເນາະ ສ່ວນຫຼາຍ ສ່ວນຫຼາຍ ບ້ານເຮົາ ແມ່ນ ນີ້ເວົ້າບໍ່ໄດ້ເນາະ ເຮົາເປີດໃຈ ແມ່ນ ເຮົາເປີດໃຈອອກໂຊຊຽວຊີ້ ໂລກກວ້າງທັງໝົດ ມັນຈະເປັນໜຸ່ມໄທ ໜຸ່ມລາວ ໜຸ່ມຕ່າງປະເທດເຈີຈັ່ງຊີ້ນະ. ແມ່ນແລ້ວ ບາງທີເນື້ອຄູ່ເຮົາອາດຈະຢູ່ໄກ ເພິ່ນຢາກໄດ້ໄປຢູ່ນຳຈັ່ງຊີ້ເນາະ. ນີ້ເວົ້າໄວ້ທຸກຄົນເນາະ ແຕ່ຄືຄວາມໝາຍກະເວົ້າກັນອີກເທື່ອໜຶ່ງເນາະ ການໄປການມາຕ້ອງເບິ່ງເຫດແລະຜົນເນາະ. ແມ່ນແລ້ວ ການສະແດງກະຍັງບໍ່ແນ່ນອນວ່າຊິມາຢູ່ພີ້ ຫຼືໄປຢູ່ພຸ້ນເນາະ ທຸກຄົນເນາະ. ແມ່ນ ເພິ່ນວ່າຫັ້ນແຫຼະ ເຫດແລະຜົນ ໂດຍ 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 ທັງສອງຝ່າຍ ມັກຜູ້ບ່າວເຮັດອາຊີບຫຍັງຊະ ວຽກງານຂອງເພິ່ນນີ້ນະ? ກະບໍ່ເລືອກອາຊີບເນາະ ແຕ່ຂໍແຄ່ວ່າແບບ ກະບໍ່ເລືອກອາຊີບນະ ແບບວ່າເຮົາກະບໍ່ໄດ້ ຈຸດປະສົງຂອງເຮົາກະຄືແບບວ່າ ບໍ່ໄດ້ມີການແບບວ່າກ່ຽວຂ້ອງກັບພວກນີ້ເນາະ. ກະຄືແບບອາຊີບໃດກະໄດ້ ເພິ່ນກະເຮັດສຸດຈະລິດເດ້ເນາະ. ໂດຍ ຂໍແຕ່ສຸດຈະລິດເນາະ. ແມ່ນ ຫຍັງກະແລ້ວແຕ່ ສຸດຈະລິດ ຫຼືວ່າມີລາຍໄດ້ເຂົ້າພາຍໃນຄອບຄົວເຮືອນຊານເນາະ. ແມ່ນແລ້ວ ກະຄືແບບວ່າ ຄັນຊິມີອະນາຄົດກັນຂ້າງໜ້າກະຊິໄດ້ແບບວ່າໝັ້ນຄົງຫັ້ນນະເນາະ. ໂອ້ ແມ່ນໆ ແນ່ນອນ ຖ້າເກີດໄປແລ້ວ ແນ່ນອນມັນກະຕ້ອງດຶງມາ ມັນກະຕ້ອງມີລູກມີເຕົ້າເນາະ ເຮົາກະຕ້ອງເບິ່ງວ່າ ອາຊີບນີ້ຊິສາມາດລ້ຽງເຮົາໄດ້ຕະຫຼອດຊີວິດບໍ່ເນາະ ປະມານນີ້ເນາະ. ເຮົາເບິ່ງຕາມເຫດ ແລະ ປັດໄຈຫັ້ນແຫຼະເນາະ ວ່າອາຊີບໃດມັນໝັ້ນຄົງ ຄືວ່າຫັ້ນແຫຼະເນາະ. ໂດຍ ໂດຍ ອອກມາເປີດໃຈກະຄືຢາກມີຄົນໂອ້ຄົນລົມກ່ອນເນາະ. ແມ່ນແລ້ວ ສ່ວນເລື່ອງສ້າງຄອບຄົວນີ້ຕ້ອງເບິ່ງອີກເທື່ອໜຶ່ງ. ແມ່ນ ວ່າເຮົາຊິລົງເອີຍກັບໃຜ ມີຄົນຖືກມົກຖືກໃຈບໍ່ເນາະ. ແມ່ນ ແລະ ທາງຄອບຄົວຂອງເຈົ້ານີ້ມີກັນຈັກຄົນທັງເບິດນີ້? ທັງເບິດບໍ່ ຄັນລວມທັງພໍ່ທັງແມ່ກະ 10 ຄົນເນາະ ແຕ່ວ່າຄັນມີແຕ່ລູກກະເກົ້າຄົນ ແຕ່ວ່າດຽວນີ້ອອກເຮືອນເບິດແລ້ວ ເຫຼືອຂ້ອຍກັບນ້ອງຂ້ອຍ. ໂອ້ ແລະ ທາງນາງສາວເຂດນີ້ເປັນລູກສາວຄົນທີເທົ່າໃດ? ເປັນຄົນທີແປດເນາະ ຕິດຜູ້ເກົ້ານະ. ໂອ້ ລູກເກົ້າຄົນ. ໂດຍ ຍັງບໍ່ທັນສ້າງຄອບຄົວນີ້ສອງຄົນ. ຄືນ້ອງຂ້ອຍກັບຂ້ອຍເນາະ. ໂດຍ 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 ອາໄລເນາະ ຍັງສາວຫຼ້າກັບຜູ້ຕິດຜູ້ຫຼ້າເນາະ. ແມ່ນ. ໂດຍ ໂດຍ ແຕ່ໃນເຮືອນໃນຊານນີ້ ທາງພໍ່ແມ່ເພິ່ນກະໄດ້ເຮັດອາຊີບຫຍັງຢູ່ບໍ່? ກະເຮັດໄຮ່ເຮັດນາຊື່ໆເນາະ. ໂອ້ ຫຼັກໆ ຍັງແບບວ່າ ຫຼັກໆກະຄືເຮັດໄຮ່ເຮັດນາເນາະ. ໂດຍ ກະພໍຢູ່ພໍກິນເນາະ ບໍ່ເຖິງຂັ້ນວ່າຈົນແຮງຫັ້ນນະ. ໂດຍ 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 ຢ່າງເຊັ່ນແບບຜູ້ບ່າວນະ ເພິ່ນກິນເຫຼົ້າກິນເບຍສູບຢາແບບນີ້ ກະໂອ້ລົມນຳເຈົ້າໄດ້ບໍ່? ໄດ້ເນາະ ແຕ່ວ່າຄັນວ່າເປັນອະນາຄົດຂ້າງໜ້າເຮົາກະຢ້ານເດ້. ຂອງສຸຂະພາບເພິ່ນເນາະ. ໃຫ້ຢາບໍ່ແມ່ນວ່າຢາກໃຫ້ເປັນຫ່ວງ ແມ່ນ ເລື່ອງສຸຂະພາບ ກິນເຫຼົ້າກິນເບຍຫຼາຍກະບໍ່ດີພຸ້ນນະເນາະ. ໂດຍ ດູແລສຸຂະພາບ ດົນແຫຼະ ຈັງຫວະນີ້ ຢູ່ນຳກັນຈົນແກ່ຈົນເຖົ້າພຸ້ນເນາະ. ນັ້ນແຫຼະ. ໂດຍ ແຕ່ກໍຄືສາມາດໂອ້ລົມໄດ້ເນາະ. ແຕ່ໃນອະນາຄົດນີ້ກະ ຄັນຢ່າໄດ້ກະຢາກໃຫ້ຢ່າພຸ້ນນະ ເນາະ. ມັນກະປະຢັດອີກເນາະ ສ່ວນໜຶ່ງ. ແມ່ນ ເພາະວ່າ ເຮົາກະປະຢັດເງິນ ທັງຮັກສາສຸຂະພາບນີ້ແຫຼະເນາະ ມັນມີຫຼາຍຢ່າງ. ໂດຍ ນັ້ນແຫຼະ ມັນກະມອງລວມໆ ມັນກະ ການຢ່ານີ້ກະ ມັນກະດີກັນເດ້. ດີທັງໂຕຮ່າງກາຍເຮົາ ແລ້ວກະດີທັງທີ່ວ່າປະຢັດການໃຊ້ຈ່າຍເນາະ. ໂດຍ ຄືກ່ອນໜ້ານີ້ກໍຄືເປີດໃຈມາໄດ້ຈັກມື້ແລ້ວ? ເປີດໃຈສາມມື້ນີ້ ສີ່ມື້ນີ້ເນາະ. ໂອ້ ເປັນແນວໃດ ມີຢູ່ບໍ່ຄົນເຂົ້າມາຈີບ? ກໍມີເນາະ ແຕ່ກໍບໍ່ຫຼາຍ ກໍເວົ້ານຳ ເວົ້ານຳພີ່ນ້ອງເນາະ ຕາມພາສາ ຮູ້ຈັກກັນໃໝ່. ຊັ້ນກໍຄົນເຮົາຮູ້ຈັກກັນເນາະ. ແມ່ນ. ໂດຍ ສ່ວນໃຫຍ່ເປັນຜູ້ບ່າວທາງໃດເຂົ້າມາຈີບ? ສ່ວນຫຼາຍເປັນຄົນໄທເນາະ ຍັງມີແບບຕ່າງຊາດ. ຜູ້ບ່າວໄທ ມີແຕ່ຜູ້ບ່າວຝັ່ງໄທ. ນີ້ແຫຼະ ລົງເຮັດງານ ຢ່າເພິ່ນຊິໄປຢ້ຽມໄປຢາມ ໃຫ້ເພິ່ນໄປບໍ່? ແຕ່ເພິ່ນຢາກໄປຢ້ຽມໄປຢາມ. ຄັນຂ້ອຍໄປ ຄັນເຫັນກັນຢູ່ພຸ້ນ ມັນ ຂ້ອຍມີເວລາເນາະ ຂ້ອຍກໍເຮັດແຕ່ງານ. ແບບນີ້ແຫຼະ ໄປນັ່ງອຸດໜູນ ເຊັ່ນນັ່ງກິນກ໋ວຍຕຽວເນາະ. ນັ່ງກິນກ໋ວຍຕຽວກໍແນມເບິ່ງນຳ. ໄປນັ່ງກິນເຫງົາໆ ຂ້ອຍກໍເຮັດງານເນາະ. ໄປນັ່ງເບິ່ງກັນໜຶ່ງ ກໍໄດ້ຄືກັນແຫຼະ. ໄປເບິ່ງຕົວຈິງເດ້. ກໍໄປອຸດໜູນ ໂດຍ ອຸດໜູນຊ່ອຍເພິ່ນຫັ້ນແຫຼະ ວ່າແຫຼະ. ກໍຄືມີຢູ່ແຕ່ຍັງບໍ່ຫຼາຍເນາະ. ໂດຍ. ມີແຕ່ຜູ້ບ່າວທາງຝັ່ງໄທທຸກຄົນເດ້. ຄິດວ່າມັກຮັກຢູ່ບໍ່ ຜູ້ບ່າວຝັ່ງໄທນີ້? ກໍຮັກຢູ່ແຫຼະເນາະ ເພາະເປັນປະເທດເພື່ອນບ້ານເຮົາເດ້. ໂດຍ. ໃກ້ເຮືອນຄຽງ ໄປງ່າຍມາງ່າຍຢູ່ເນາະ. ໂດຍ. ເປັນຈັ່ງໃດກໍຕິດຕາມເນາະ FC ເຮົາ ຊິເປັນໜຸ່ມລາວ ໜຸ່ມໄທ ຫຼືໜຸ່ມຕ່າງປະເທດເນາະ. ຖ້າເພິ່ນກໍເປີດໃຈ ກໍຄືຢາກໄດ້ຄອບຄົວ ແລະ ກໍຄືຢາກໄດ້ສາມີ ເວົ້າງ່າຍໆກັນເນາະ. ໂດຍ. ແຕ່ຢາກໃຫ້ເຂົ້າໃຈ ກ່ອນຊິມາເປັນສາມີພັນລະຍາ ຫຼັກໆກໍຄືເລີ່ມຕົ້ນຈາກການທຳຄວາມຮູ້ຈັກກັນເນາະ ການຄຸຍກັນນີ້ແຫຼະ ກ່ອນຊິມາເປັນຜົວເປັນເມຍກັນກໍໄດ້. ໂດຍ. ກໍລອງຄຸຍເບິ່ງວ່າການເວົ້າການຈາ ຫຼືການກະທຳຫັ້ນນີ້ ມັນຊິຕົງກັນບໍ່ເນາະ. ບາງທີເພິ່ນມັກຮັກອີ່ຫຼີ ຢາກມາແຕ່ງມາຂໍເລີຍ ເພິ່ນມາລົມກັນທີຫຼັງ ເພິ່ນ ເອົ້າ ມັນເພິ່ນ ເລື່ອງລາວມັນບໍ່ເຂົ້າກັນ ຢູ່ນຳກັນບໍ່ໄດ້ອີກແລ້ວ ໂຕນີ້ກະເນາະ. ເນາະ ແມ່ນ. ໂດຍ ມາເປີດໃຈຈັ່ງຊີ້ແຫຼະ ຂໍ້ມູນການຕິດຕໍ່ຈະໄດ້ສາມີຫຍັງແດ່ ໃຫ້ໜຸ່ມໆເຮົາແດ່? ແຕ່ຕອນນີ້ຂ້ອຍເນັ້ນໃຫ້ເປັນລາຍກ່ອນເນາະ. ເປັນລາຍແມ່ນບໍ່? ຫຼັກໆເລີຍກໍຄືລາຍເນາະ. ແມ່ນ. ສະດວກສະບາຍ. ຫຼັກໆກໍໜຸ່ມໂສດກໍຢາກໄດ້ລາຍແຫຼະ ຫຼັກໆກໍໄດ້. ແຕ່ວ່າເປັນວັອດແອັບ ວັອດຫຍັງນີ້ ຄືຍັງບໍ່ມີບໍ່ ຫຼືວ່າບໍ່ໄດ້ຫຼິ້ນ? ກໍມີຄືກັນ ແຕ່ວ່າກໍຂ້ອຍກໍຕັ້ງໄວ້ແລ້ວນະ ແຕ່ວ່າກໍບໍ່ໄດ້ມີຄົນແຊັດຄົນຫຍັງ. ແຕ່ຖ້າ ມີຄືກັນ ແຕ່ຖ້າໜຸ່ມໂສດຢາກໄດ້ນີ້ໃຫ້ບໍ່? ໄດ້ເນາະ. ໄດ້ເນາະ. ໂດຍ ເອົາ ຄືວ່າແຫຼະ ໜຸ່ມໆເນາະ ທັກເຂົ້າມາໄດ້ ຫຼືວ່າແຊັດເຂົ້າມາໄດ້ເນາະ ທາງແອດມິນເຮົາຈະໄດ້ຕິດຕໍ່ເພິ່ນ ກໍລອງມາໂອ້ມາລົມກັນລອງເບິ່ງ. ໂດຍ. ບໍ່ແນ່ເນາະ ເນື້ອຄູ່ຈັ່ງໃດ ຄັນບໍ່ທັກມັນກໍບໍ່ເກີດດອກ. ໂດຍ. ເນາະ ໂດຍ ໂດຍ ໂດຍ. ສື່ສານຄົນດຽວເປັນໄປບໍ່ໄດ້ເນາະ. ໄປນັ່ງເຫັນພາບເຫັນເບິ່ງວິດີໂອ ຄິດເອງເອງ ເວົ້າໄປເອງເນາະ. ບໍ່ໄດ້ແນວນີ້ເນາະ. ມັນກໍບໍ່ໄດ້ແຫຼະ. ແມ່ນ. ຫຼັກໆກໍຕ້ອງທັກທຸກຄົນ ເຂົ້າມາຈີບ ປ່ອຍຄາລົມໃສ່ຫຼາຍໆ. ປ່ອຍບໍ່ໄດ້ເດ້ ຕ້ອງເຮັດໃຫ້ໄດ້ພ້ອມໃດເນາະ. ໂດຍ. ບາງຄົນໄດ້ແຕ່ຄາລົມຄຳເວົ້ານີ້ກະ ມັນກະ ການກະທຳບໍ່ຄືກັນ ບໍ່ເກີດ ມັນກະບໍ່ໄດ້ອີກ ໂຕນີ້ກະໄດ້ ບໍ່ໄດ້ກັນເນາະ. ໂດຍ. ເປັນຈັ່ງໃດກະເປັນກຳລັງໃຈໃຫ້ເນາະ ໃຫ້ໄດ້ຂອງຂວັນວັນເກີດມື້ນີ້ກັບຂອງຂວັນ 14 ກຸມພາ ວັນວາເລັນທາຍເນາະ. ໂດຍ. ໃຫ້ໄດ້ຄູ່ຮັກຄູ່ສົມຫວັງໄວໆແຫຼະທຸກຄົນເນາະ. ໂດຍ ໂດຍ. ກໍຄືຊິບໍ່ມີຫຍັງຫຼາຍເນາະ ທີມງານເຮົາມື້ນີ້ກໍໄດ້ມາເປີດໃຈເພິ່ນ ກໍໃຫ້ເພິ່ນໄດ້ເນື້ອຄູ່ຫັ້ນແຫຼະ. ໂດຍ. ມີຫຍັງຊິຖາມອີກບໍ່ເພີ່ມເຕີມ? ມີຫຍັງຢູ່ບໍ່ສະເໝີ? ບໍ່ມີ. ບໍ່ມີກໍເຮົາກໍຊິໄດ້ຈົບຄລິບເນາະ. ໂດຍ ໂດຍ.